ດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວເດີ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ຫຼືວ່າຕອນນີ້ ຍັງບໍ່ທັນໄດ້ໄປທາງໃດເນາະທຸກຄົນ ແຕ່ກໍມີວາງແຜນວ່າຈະໄປຫາສາວໂສດຢູ່ ເຊິ່ງວ່າສາວໂສດຄົນນີ້ກະເປັນສາວໂສດໜ້າໃໝ່ສຳລັບຊ່ອງຂອງສາວບຸນປຽງເນາະ ເພາະວ່າຍັງບໍ່ເຄີຍຖ່າຍທຳເພິ່ນຈັກເທື່ອ. ມື້ນີ້ເປັນຄລິບແລກ ແລະກະເປັນຄັ້ງທຳອິດທີ່ວ່າຈະໄດ້ໂອ້ລົມກັບເພິ່ນ ແລະເລື່ອງຂໍ້ມູນເນາະ ຊື່ສຽງຮຽງນາມ ຫຼືວ່າຄວາມເປັນໄປເປັນມາ ເປັນຫຍັງຄືອອກມາເປີດໃຈ ອັນນີ້ຖ້າສາວບຸນປຽງຍັງບໍ່ໄດ້ຖາມເພິ່ນເປັນການສ່ວນໂຕເດີທຸກຄົນ ມີແຕ່ວ່າຖືໂອກາດໂອ້ລົມ ຫຼືວ່າຖາມໄຖ່ກັນເທື່ອດຽວເລີຍເນາະ. ໂດຍຄົນນີ້ຊິຖືກໃຈໜຸ່ມໆບໍ່ນີ້ກະຍັງບໍ່ແນ່ໃຈ ມີແຕ່ວ່າໄປຕິດຕາມຮັບຊົມນຳກັນເດີທຸກຄົນເດີ. ສຳລັບຊ່ອງທາງຕິດຕໍ່ ສາມາດທັກຫາສາວບຸນປຽງໄດ້ທາງເພຈ ແລ້ວກະເຟສບຸກ ແລ້ວກະລາຍເນາະທຸກຄົນເນາະ. ບາງຄົນເພິ່ນກະເອົາລາຍຂອງສາວບຸນປຽງມາຈາກຕິກຕັອກກະມີ ແຕ່ຢາກແຈ້ງ FC ວ່າຄົນທີ່ເອົາຄລິບໄປລົງຫາບໍ່ແມ່ນສາວບຸນປຽງເນາະ ໃນຕິກຕັອກ ກະບໍ່ຮູ້ຄືກັນເນາະ ເພິ່ນບໍ່ໄດ້ເອົາຮູບຂຶ້ນ ຫຼືວ່າບໍ່ມີໂຕຕົນເນາະທຸກຄົນເນາະ. ເພິ່ນກະດູດຄລິບຂອງຄົນຕ່າງໆ ອະໄລທີ່ວ່າເປີດໃຈສາວໆເນາະ ເອົາໄປລົງໃນຊ່ອງຕິກຕັອກເພິ່ນເນາະທຸກຄົນ. ແລະຢາກບອກວ່າແນວໃດກະລະມັດລະວັງກັນແດ່ເນາະ ໃຫ້ເຊັກເຈື່ອໆວ່າເປັນຕົວຈິງຫຼືຕົວປອມເນາະທຸກຄົນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ຄືອັນນີ້ກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ. ກ່ອນອື່ນກະຂໍອະນຸຍາດແບບຖາມຂໍ້ມູນຂອງເຈົ້າກ່ອນເນາະ ຊື່ວ່າແນວໃດ? ຊື່ຄອນສະຫວັນ. ຄອນສະຫວັນ. ອ້າວ ຕອນນີ້ອາຍຸໄດ້ຈັກປີ? 25 ປີ. 25 ປີເນາະ. ຄືເປັນສາວໂສດບໍ່ ຫຼືວ່າເຄີຍແຕ່ງງານແລ້ວ? ເອົາ ອັນວ່າເຄີຍເອົາຜົວແລ້ວນະ ເອົາ ຫາກເອົາບໍ່ໄດ້ແຕ່ງ. ເຄີຍມີຜົວແລ້ວ ແຕ່ວ່າຍັງບໍ່ທັນໄດ້ແຕ່ງກັນ. ແມ່ນ. ຂໍແລ້ວບໍ່? ຂໍກະທາງເຮົາເອງໄດ້ຂໍ. ເປັນແນວໃດ? ພໍ່ແມ່ເຂົານຳບໍ່ໄດ້ມາ. ແບບຂໍແຕ່ນຳ ແບບຮູ້ຈັກແຄ່ພີ່ນ້ອງເຮົາ. ແມ່ນ. ອ້າວ ພໍ່ແມ່ເຂົາຄືບໍ່ມາ? ເອົ້າ ເຂົາເວົ້າວ່າໄກ ແມ່ຢູ່ໄກວ່າ. ອັນຜູ້ໃຫຍ່ທາງເຂົານະມີໃຜມາແດ່? ບໍ່ມີໃຜ. ມີແຕ່ຜູ້ດຽວຫັ້ນແຫຼະ. ມີແຕ່ອັນຜົວເຈົ້າຫັ້ນ? ແມ່ນ. ໂຕເນາະ ກັບແມ່ຮັກ ແມ່ຮັກກະເກັບເອົາໃນບ້ານນັ້ນແຫຼະ. ເອົາມາເຮັດຜູ້ໃຫຍ່ບໍ່? ໂດຍ ແລ້ວເປັນແນວໃດຕອນນີ້ນີ້ ແບບວ່າໂສດບໍ່ ຫຼືວ່າຍັງມີຜົວຢູ່? ໂສດ. ໂສດໄດ້ດົນ ຜົວນີ້ບໍ່ມີແລ້ວ. ໂສດໄດ້ດົນແລ້ວບໍ່? ດົນແລ້ວ. ບັດທີນີ້ເປັນຫຍັງຄືເລີກກັນບັດນີ້? ເອົ້າ ອັນວ່າເຂົາເມືອບ້ານ ວ່າບອກວ່າເມືອທາງໄຮ່ໃຫ້ແມ່. ບໍ່ມາເລີຍບັດນີ້. ເຂົາເປັນອັນລາຊະການບໍ່ ຫຼືວ່າເປັນຊາວໄຮ່ຊາວນາ? ເຂົາເປັນ ແຕ່ກີ້ນະ ອັນວ່າທະຫານ. ເປັນທະຫານແລ້ວກະເມືອບ້ານ ອອກເລີຍຈາກທະຫານນີ້ກະ. ເອົ້າ ຄືຄວາມໝາຍວ່າຕອນຢູ່ນຳເຈົ້ານີ້ເພິ່ນກະຍັງເຮັດວຽກຢູ່ເນາະ? ແມ່ນ. ບັດທີນີ້ບອກວ່າ ບອກເມຍວ່າເມືອຖາງໄຮ່ໃຫ້ແມ່ກ່ອນເດີວ່າຊັ້ນ. ເມືອແລ້ວຕິດຕໍ່ບໍ່ໄດ້ເລີຍ? ບໍ່. ເອົ້າ ໂທຫາກໍບໍ່ໄດ້. ບອກວ່າອັນບ້ານ ອັນວ່າຢູ່ບ້ານເພິ່ນນະບໍ່ມີສັນຍານ. ຢູ່ບ້ານເພິ່ນບໍ່ມີສັນຍານ. ເຈົ້າ. ລາວບອກເຈົ້າແບບນີ້ບໍ່ ຫຼືວ່າແບບໃດ? ແມ່ນ. ລາວບອກນີ້ແຫຼະ. ເຈົ້າເຄີຍໄປບ້ານລາວບໍ່? ບໍ່ ບໍ່ເຄີຍ. ຫາກຮູ້ຊື່ບ້ານຢູ່? ບໍ່ ອັນຮູ້ກໍເຂົາເວົ້ານະ ບ້ານອີ່ຫຍັງ. ອັນ ບໍ່ຈື່ບໍ່? ບໍ່. ແບບວ່າແບບຕອນແລກໆນີ້ເຮົາກໍໄປນຳເພິ່ນຢູ່ບໍ່? ຮະ ບໍ່ໄປ ບໍ່ໄດ້ໄປ. ເອົ້າ ຢ້ານວ່າເພິ່ນເປັນຫັ້ນເປັນນີ້ບໍ່ ແບບເພິ່ນຄືບໍ່ມາເລີຍຫັ້ນນະ. ຮະ ແບບວ່າບໍ່ເຄີຍໄປນຳເພິ່ນຈັກເທື່ອ. ຢ້ານວ່າເພິ່ນເປັນໄຂ້ເປັນໜາວບໍ່ ຫຼືວ່າແນວໃດເພິ່ນຈັ່ງບໍ່ມາຫັ້ນນະ ມັນກໍມີຫຼາຍສາເຫດເດ້. ເຈົ້າຄືຮູ້ວ່າເພິ່ນແບບບໍ່ຢາກກັບມາຫາເຮົາ? ເອົ້າ ອັນຮູ້ແລ້ວ ເຂົາວ່າເມືອແຕ່ກ່ຽວເຂົ້າ ອັນປີກາຍນີ້. ຈົນຮອດດຽວນີ້. ແມ່ນ. ຕັ້ງແຕ່ເມືອມື້ແລກຄືຕິດຕໍ່ບໍ່ໄດ້ເລີຍ? ບອກ ມັນກໍແປກໆເນາະ. ແຕ່ຂະໜາດຢູ່ໃນຄ້າຍຍັງຕິດຕໍ່ຫາຍາກນະ. ມັນກໍແປກໆເນາະ ຄິດໄດ້ຫຼາຍແບບ. ອີກຢ່າງນີ້ພໍ່ແມ່ເຈົ້າເພິ່ນກະ ພໍ່ແມ່ຂອງຜົວເກົ່າເຈົ້າເນາະ ເຈົ້າກໍຕິດຕໍ່ກັບເພິ່ນຢູ່ບໍ່? ບໍ່. ຫາ ຈັກເຮົາຊິໄປຖາມໃຜເນາະ. ແມ່ນ. ວ່າເພິ່ນເປັນແນວໃດຫັ້ນນະ ເພິ່ນເຮັດຫຍັງຢູ່ ເອົ້າ ເປັນແບບໃດ ຢູ່ດີມີແຮງຢູ່ບໍ່ ຫຼືວ່າໃດກໍບໍ່ຮູ້ເລີຍເນາະ. ບໍ່. ຫາຍແບບວ່າສາບສູນໄປເລີຍ ບໍ່ສົ່ງຂ່າວສົ່ງຄາວຫາເມຍເລີຍເນາະທຸກຄົນເນາະ. ແລະທີນີ້ກໍເລີຍວ່າໂສດມາຈົນຮອດທຸກມື້ນີ້ ມີລູກມີຫຍັງນຳກັນຮຽບຮ້ອຍບໍ່? ມີ. ໂອ້ ມີລູກຈັກຄົນແລ້ວ? ຄົນໜຶ່ງ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂດຍ ໄດ້ຈັກປີແລ້ວ? ໄດ້ 2 ປີ ກໍຫາຊິເຂົ້າ 3 ປີນີ້. ເພິ່ນກໍເລີ່ມແບບຮູ້ຄວາມແລ້ວເນາະ. ຮູ້ແລ້ວ. ໂດຍ ຍັງກິນນົມກິນຫຍັງຢູ່ບໍ່ ຫຼືວ່າອອກແລ້ວ? ຍັງກິນຢູ່. ກິນນົມແບບວ່າຊົງນົມປ໋ອງນີ້? ບໍ່. ກໍຄືຍັງກິນນົມຢູ່ ຍັງບໍ່ທັນໄດ້ອອກນົມເນາະ. ແມ່ນ. ໂດຍ ແລະມື້ນີ້ນີ້ອອກມາເປີດໃຈຫາຄູ່ເນາະ. ໂດຍ. ພ້ອມທີ່ຈະແບບເອົາຄົນໃໝ່ເຂົ້າມາແລ້ວບໍ່? ພ້ອມແລ້ວ. ສົມມຸດວ່າຄົນເກົ່າເຈົ້າເພິ່ນຍັງຢູ່ເນາະ ເພິ່ນເຫັນຄລິບນີ້ຫັ້ນນະ ແລ້ວເພິ່ນຢາກກັບມາຂໍຄືນດີນີ້ ໃຫ້ໂອກາດບໍ່ ຫຼືວ່າ ບໍ່ກັບ ບໍ່ກັບ ໄດ້ກໍບໍ່ກັບ. ບໍ່ໃຫ້ໂອກາດເພິ່ນ ແນວໃດກໍບໍ່ກັບແລ້ວ. ໂດຍ. ເຈົ້ານີ້ບໍ່ໃຫ້ໂອກາດເພິ່ນແລ້ວ. ມີແຕ່ວ່າຫາຄົນໃໝ່ໄປເລື້ອຍໆເນາະ. ແລະມື້ນີ້ ເປີດໃຈໃນມື້ນີ້ນີ້ແບບວ່າ ມີສະເປັກທີ່ຕັ້ງໄວ້ຢູ່ບໍ່? ຢາກໄດ້ ບໍ່ມີ. ບໍ່ມີ. ແບບໃດກໍໄດ້ບໍ່? ສູງ ຂາວ ດຳ ຫຼືວ່າແນວໃດກໍໄດ້? ແນວໃດກໍໄດ້. ບໍ່ຫຼໍ່ບໍ່ຫຍັງກໍໄດ້ຄືກັນ? ໄດ້. ອາຍຸນີ້ເດຊະ? ອາຍຸເອົາ 25 26 27 28 ຂຶ້ນໄປ. ຂຶ້ນໄປ. ໂອ້ ລຸ້ນເຈົ້າຂອງນີ້ບໍ່ເອົາ ຫຼືວ່າລຸ້ນນ້ອຍກວ່າຕົວເອງນີ້ບໍ່ເອົາ? ເອົາ ເອົາຊ່ຳລຸ້ນເຈົ້າຂອງນີ້ແຫຼະ. ຫາກນ້ອຍກວ່ານີ້ບໍ່ເອົາບໍ່? ບໍ່. ເອົາລຸ້ນແບບຊ່ຳຕົວເອງຂຶ້ນໄປເນາະ. ແມ່ນ. ຄັນນ້ອຍກວ່າກໍຄື ເຂົາວ່າເຖົ້າກວ່າ ບໍ່ເອົາຄືກັນນະ. ຢ້ານເຂົາເວົ້າວ່າເຖົ້າແລ້ວຕິ. ເອົາມາເຖົ້າແລ້ວເຮັດຫຍັງໄດ້? ເຮັດໄຮ່ເຮັດນາກໍບໍ່ໄດ້. ໂດຍ ປັດຈຸບັນນີ້ເຈົ້າເຮັດວຽກເຮັດງານຫຍັງ? ເຮັດນາ. ບໍ່ໄດ້ແບບວ່າເຄີຍໄປເມືອງຖອກເມືອງໄທບໍ່? ບໍ່ ບໍ່ເຄີຍ. ຕັ້ງແຕ່ໃຫຍ່ເປັນສາວນີ້ແຫຼະ ຢູ່ແຕ່ບ້ານ? ແມ່ນ. ໂອ້ ຢູ່ແຕ່ບ້ານ. ແລະເລີກລາກັບເພິ່ນນີ້ ເຈົ້າກໍບໍ່ໄດ້ໄປເຮັດວຽກເຮັດງານບໍ່? ບໍ່. ປັດຈຸບັນນີ້ຢູ່ກັບໃຜຊະ? ກັບແມ່. ສອງ ຢູ່ສາມຄົນ. ສາມຄົນ ເຈົ້າ ແມ່. ແມ່ ລູກ. ຖ້າພໍ່ເດຊະ? ເສຍແລ້ວ. ໂອ້ ຢູ່ເຮືອນຢູ່ຊານມີກັນແຄ່ສາມຄົນໜຶ່ງ. ແມ່ນ. ອ້າຍເອື້ອຍນ້ອງບໍ່ມີບໍ່? ບໍ່. ປາໂຕ ອ້າຍກໍມີດອກ ອັນວ່າອ້າຍກໍລູກພໍ່. ລູກພໍ່? ແມ່ນ. ເອົາ ແບບວ່າຄົນລະພໍ່ກັນບໍ່ກັບເຈົ້າ? ແມ່ນ. ຄົນລະພໍ່ຄົນລະແມ່ເລີຍນະ. ພໍ່ດຽວຫາກຄົນລະແມ່. ພໍ່ດຽວຄົນລະແມ່ກັນ. ແລະບໍ່ໄດ້ຢູ່ນຳກັນກັບອ້າຍນັ້ນກະເນາະ? ບໍ່. ເພິ່ນໄປຫາເງິນບໍ່? ບໍ່ ແຕ່ກີ້ນະ ອັນວ່າ ແຕ່ກີ້ອັນນີ້ກໍຢູ່ບ້ານນາຍາງລະ ປົບມາແຕ່ບ້ານນາຍາງກໍມາຢູ່ບ້ານໂຄກ. ມາແຕ່ບ້ານນາຍາງແຫຼະອັນນີ້. ໂດຍ ໂດຍ ແລະທີນີ້ກໍເລີຍວ່າມາຢູ່ນຳແມ່ເລີຍບໍ່ ຫຼືວ່າແນວໃດ? ມາຢູ່ນຳແມ່ເລີຍ. ຖ້າວ່າມີຄອບມີຄົວນີ້ ຢາກໄດ້ແບບວ່າຜົວມາຢູ່ນຳບໍ່ ຫຼືວ່າຢາກໄປຢູ່ນຳຜົວ? ບໍ່ ຢາກໃຫ້ເຂົາມາຢູ່ນຳ. ບໍ່ໃຫ້ໄປ ບໍ່ໄດ້ໄປແຫຼະ. ໄປບໍ່ໄດ້ບໍ່? ໄປບໍ່ໄດ້. ໄຮ່ນາຕາກ້າຫຼາຍ ແລ້ວ. ໂອ້ ໄຮ່ນາຕາກ້າຫຼາຍຢູ່ບໍ່? ກໍພໍເຮັດ. ແຕ່ລະປີໃຜພາເຮົາເຮັດຊະ ແບບເຮົາບໍ່ມີຜູ້ຊາຍນະ? ເອົ້າ ແຕ່ລະປີກະບາງເທື່ອກໍຈ້າງ. ອັນນີ້ບໍ່ມີເງິນຈ້າງ ຄົນກໍບໍ່ມີ ລົດ ຈັກຊິເຮັດແນວໃດແຫຼະ. ປີນີ້ນີ້ຊິເປັນປີແລກທີ່ວ່າເຮັດນາດ້ວຍຕົນເອງເນາະ. ຜ່ານມານີ້ຄືແບບ ເຮົາບັດເຄີຍແບບວ່າມີຜົວຢູ່ເນາະ. ເຄີຍ. ແມ່ນ ກັບຜົວເຮັດ ຜົວຫຍັງພາເຮັດພາຫຍັງເນາະ. ແມ່ນ. ບັດປີນີ້ອຸກເລີຍບັດນີ້ ເງິນກໍບໍ່ມີ ຄົນກໍບໍ່ມີ. ຄົນກໍບໍ່ມີ. ອ້າຍເນາະ ຖານະຄອບຄົວນີ້ເປັນແນວໃດ ແບບພໍຢູ່ພໍກິນຢູ່ບໍ່? ໂດຍ ພໍຢູ່ພໍກິນຢູ່. ຄືເຮົາຢູ່ບ້ານແບບນີ້ນີ້ ແບບຜູ້ບ່າວແຖວບ້ານນີ້ບໍ່ໄດ້ມາຈີບບໍ່? ບໍ່. ບໍ່ມີເລີຍບໍ່ຜູ້ບ່າວ? ບໍ່. ແຖວບ້ານເຮົາຢ້ານເພິ່ນຕິເນາະ. ແມ່ນ. ຢ້ານຕິວ່າເປັນແມ່ຮ້າງແມ່ໝ້າຍເນາະ. ຫາກຫຼາຍຄົນກໍຄືຊິຮັບເຈົ້າໄດ້ຢູ່ບັງ ເພາະວ່າເຮົາເອງກໍເປັນ ຫາກະເຄີຍມີຄັ້ງແລກບໍ່ຜົວນີ້? ຄັ້ງແລກ. ແລ້ວກໍເປັນແບບວ່າແມ່ຮ້າງເນາະ. ໂດຍ. ລ້ຽງລູກຄົນດຽວ ໄດ້ແຕ່ແມ່ຫັ້ນຊ່ອຍ. ແມ່ນ. ຫຼືວ່າມີພີ່ນ້ອງ ຍາດຕິພີ່ນ້ອງເພິ່ນຊ່ວຍແບບຄ່າເຂົ້າຕົ້ມຂະໜົມລູກຢູ່ບໍ່? ບໍ່. ມີແຕ່ແມ່. ແມ່ຢ່າງດຽວ. ແມ່ນ. ແມ່ເພິ່ນກໍຍັງໂອເຄ ແບບຢູ່ດີມີແຮງຢູ່ບໍ່? ກໍຢູ່ດີມີແຮງຢູ່ ເຈັບຫົວເຂົ່ານັ້ນແຫຼະ. ເຈັບຫົວເຂົ່າເລັກນ້ອຍ. ແມ່ນ. ໂດຍ. ເຈັບແຂ້ງເຈັບຂາແຫຼະ. ຈັກປີແລ້ວແມ່ເຮົາ? 50 60 ແລ້ວ. ຄືແມ່ເພິ່ນກໍບໍ່ໄດ້ວ່າວາງແຜນວ່າຈະໃຫ້ເຮົາໄປເຮັດວຽກເຮັດງານຢູ່ຝັ່ງໄທບໍ່? ວາງແຜນຢູ່ ເພິ່ນໃຫ້ໄປເຮັດງານຢູ່ໃນເຊໂນນີ້ແຫຼະ. ໂອ້. ງານກ້ອງ. ແລ້ວເຈົ້າວ່າແນວໃດ? ກໍວ່າຊິໄປ. ອ່ານອອກຂຽນໄດ້ບໍ່? ກະພໍໄດ້ຢູ່. ໂດຍ ຮຽນຈົບຫ້ອງໃດຊະ? ມ.7. ມັນກໍໄດ້ຫັ້ນແຫຼະເນາະ ມ.7 ແລ້ວເດ້ ໄດ້ໃບປະກາດຮຽບຮ້ອຍເນາະ. ໂດຍ. ວ່າຊິລອງໄປເຮັດແຖວໃກ້ບ້ານເຮົາກ່ອນຕິ. ໃກ້ບ້ານເຮົາແຫຼະ ງານກ້ອງນີ້ເນາະ. ໂດຍ. ແບບວ່າຄ່ຳແລ້ວເພິ່ນມາສົ່ງ. ອັນນັ້ນແຫຼະ. ເຊົ້າແລ້ວເພິ່ນມາເອົາເນາະ. ໂດຍ ແມ່ນ. ຢູ່ບ້ານເຈົ້າລົດກໍແບບລົດຮອດລົດຫຍັງເຈືອໆ? ຮອດ. ເຄີຍໄປສະໝັກແລ້ວບໍ່ ຫຼືວ່າຍັງຕຽມການຢູ່ຕອນນີ້? ຍັງ. ອໍ ກະຫາຕຽມການຢູ່ນະ ກະຫາຊິຢາກໄປນີ້. ຢືນໄດ້ດົນບໍ່? ຮະ? ຄືຄວາມໝາຍວ່າເຈົ້ານີ້ສາມາດຢືນໄດ້ດົນບໍ່? ຢືນ? ແມ່ນ. ກະຈັກແຫຼະ ກະຊິໄປລອງເບິ່ງ ກະຍັງບໍ່ຈັກ. ຍັງບໍ່ເຄີຍເນາະ. ຍັງບໍ່ເຄີຍໄປໃສຈັກເທື່ອ. ຕັ້ງແຕ່ນ້ອຍຈົນໃຫຍ່ເປັນສາວ ແມ່ນ ບໍ່ເຄີຍອອກຈາກບ້ານເລີຍເນາະ. ແມ່ນ. ປາໂທ້ ແລະບັດນີ້ກໍເລີຍວ່າຈະລອງໄປເຮັດງານຢູ່ໃກ້ບ້ານເບິ່ງ ເຊິ່ງເປັນງານທີ່ວ່າເຮົາຕ້ອງຢືນເຮັດຕະຫຼອດເນາະ. ໂດຍ. ຮູ້ຢູ່ຕິເນາະ ວ່າເຮົາຕ້ອງຢືນເຮັດ. ຮູ້. ລອງເບິ່ງ ບໍ່ລອງກໍບໍ່ຮູ້ເນາະ. ພໍໄດ້ຄ່າເຂົ້າຕົ້ມຂະໜົມລູກ. ແລະທີນີ້ຖ້າວ່າຜູ້ບ່າວຜູ້ແພ້ວເພິ່ນຢາກມາເຫັນໂຕຈິງ ຫຼືວ່າຢາກມາຫາເຈົ້າເລີຍນີ້ ໄດ້ບໍ່? ໄດ້. ສາມາດມາຫາຢູ່ເຮືອນໄດ້ເລີຍ. ໂດຍ. ໂດຍ. ເຈົ້າມີແບບວ່າໂທລະສັບຢູ່ບໍ່? ມີ. ຫຼິ້ນຫຍັງແດ່? ຫຼິ້ນແຕ່ເຟສ. ລາຍເດຊະ? ລາຍບໍ່ໄດ້ຫຼິ້ນ. ບໍ່ມີຊ້ຳ. ມີແຕ່ເຟສກັບເມັສເຊັນເຈີ. ໂດຍ. ມີແຕ່ອັນນັ້ນແຫຼະ. ມີແຕ່ເຟສບຸກຢ່າງດຽວເນາະ. ແມ່ນ. ເຄີຍຫຼິ້ນຢູ່ບໍ່ລາຍ? ບໍ່. ຍັງບໍ່ເຄີຍຫຼິ້ນລາຍຈັກເທື່ອ. ບໍ່ເຄີຍຮູ້ຊ້ຳວ່າຈັກບໍ່ ວ່າໜ້າຕາເປັນແບບໃດ? ລາຍ. ແມ່ນ. ຮູ້ຢູ່ ມັນຂຽວໆ. ສ່ວນຫຼາຍແບບ ບ້ານເຮົານີ້ເພິ່ນຈະບໍ່ຄ່ອຍຮິດແບບຫຼິ້ນລາຍເນາະ. ແມ່ນ. ລາຍນີ້ຈະເປັນແບບສ່ວນໂຕສຸດໆ. ຢູ່ບ້ານເຮົາເພິ່ນຈະຫຼິ້ນແບບເຟສຫຼາຍກວ່າແບບເລື່ອນເບິ່ງຫັ້ນນີ້ເນາະ. ແມ່ນ. ແຕ່ລະມື້ກໍເຫງົາຢູ່ບໍ່? ເຫງົາ. ເຮັດຫຍັງແດ່ແບບຊີວິດປະຈຳວັນ? ແຕ່ລະມື້ເຮັດຫຍັງແດ່? ແຕ່ລະມື້ກະຕຳສາດ ງົວມາ ເອົານ້ຳໃຫ້ງົວ. ເທົ່ານັ້ນຊີວິດປະຈຳວັນ. ແມ່ນ. ສາດຜືນີ້ບໍ່? ສາດຜືນີ້ແຫຼະ. ຕຳກັບໃຜຫັ້ນນະ? ກັບແມ່. ແມ່ເພິ່ນກໍຍັງເຮັດວຽກໄດ້ຢູ່? ໄດ້. ຢ້ານວ່າເພິ່ນເມື່ອຍເພິ່ນຫຍັງເນາະ. ງົວຄວາຍນີ້ກໍຫຼາຍບໍ່? ຄວາຍນີ້ຂາຍແລ້ວ ຍັງແຕ່ງົວ. ຮອດບໍ່ ສີ່ຫ້າໂຕງົວ? ບໍ່ ງົວສີ່ໂຕ. ໂດຍ ພໍໄດ້ລ້ຽງ ພໍໄດ້ເບິ່ງເນາະ. ໂດຍ. ຊີວິດກໍຄ່ອນຂ້າງວ່າລຳບາກເນາະ ຂາດແຄນ ເພາະວ່າບໍ່ມີເສົາຫຼັກຂອງຄອບຄົວ. ສຽງຢາກດັງຈັກໜ້ອຍເນາະທຸກຄົນ ລົດລາງກໍທ່ຽວໄປທ່ຽວມາຫຼາຍ. ໃນທີ່ນີ້ຖ້າວ່າ FC ແບບວ່າ ຫຼືວ່າຜູ້ບ່າວເນາະ ເພິ່ນຢາກທັກຫຼິ້ນນຳນີ້ ຄືທັກໄດ້ເນາະ. ໄດ້. ພາສາລາວ ຫຼືພາສາໄທເຟສເຮົາ? ພາສາໄທ. ຂ້ອຍລືມວ່າເຈົ້າອ່ານພາສາໄທໄດ້ບໍ່? ໄດ້. ເວລາທີ່ວ່າເພິ່ນໂທມານີ້ກະສະດວກຮັບຢູ່ເນາະ. ໂດຍ. ເປັນຊ່ວງເວລາໃດທີ່ວ່າເຮົາວ່າງ ແບບຄຸຍກັບເພິ່ນ ແຊັດກັບເພິ່ນປະມານນີ້? ຕອນແລງ. ຕອນແລງຂຶ້ນບໍ່? ແມ່ນ. ປະມານຈັກໂມງນອນແຕ່ລະມື້? ແບບກາງຄືນນີ້ນະ ເຮົານອນສູງສຸດນີ້ເດິກບໍ່ ຫຼືວ່າ? ເດິກ. ອໍ ບໍ່ມີຫຍັງເຮັດ ເລື່ອນໂທລະສັບບໍ່ ຫຼືວ່າເອົາແຕ່ລູກຢ່າງດຽວ? ເລື່ອນໂທລະສັບຫັ້ນແຫຼະ ລູກນອນກໍເລື່ອນ. ໄດ້ເລື່ອນແຕ່ແບບເວລາລູກນອນເນາະ. ແມ່ນ. ລູກກໍຄືລ້ຽງງ່າຍຢູ່ຕິເນາະ? ງ່າຍຢູ່. ໂດຍ ແນວໃດກໍສູ້ໆເນາະ ແມ່ລ້ຽງດ່ຽວທຸກຄົນເອີຍ ສູ້ໄປ ຄັນບໍ່ສູ້ກໍບໍ່ໄດ້ເນາະ ຍັງມີລູກຢູ່. ຕອນທີ່ວ່າເພິ່ນເມືອນີ້ ລູກເຮົາໄດ້ຈັກປີເກາະ? ກໍຫາເກີດ. ນ້ອຍໆໜຶ່ງຕິ? ແມ່ນ ນ້ອຍໆໜຶ່ງ. ຫາກເພິ່ນແບບວ່າ ພໍ່ເພິ່ນນີ້ໄດ້ເຫັນແລ້ວນະ ລູກເພິ່ນເນາະ? ເຫັນແລ້ວ. ໂດຍ ຫາກອັນນີ້ກໍບໍ່ຮູ້ວ່າເພິ່ນເປັນຫຍັງແທ້ໆນີ້ ຍັງບໍ່ຮູ້ເນາະ. ໂດຍ. ມີແຕ່ວ່າເຈົ້າອາດຈະ ຊິວ່າແນວ ຕັດສິນໄປປະມານແບບວ່າ ເຂົາຖິ້ມເຂົາປະເຮົາຕອນນີ້ເນາະ. ໂດຍ. ເພາະວ່າເຂົາບໍ່ຕິດຕໍ່ ຫຼືວ່າເຂົາບໍ່ມາຫາເຮົາ. ເຈົ້າ. ແຕ່ຄວາມເປັນຈິງນີ້ກໍຍັງບໍ່ຮູ້ວ່າເພິ່ນນີ້ເປັນຫຍັງແທ້. ບາງເທື່ອເມືອນີ້ເພິ່ນແບບວ່າບໍ່ສຳບາຍບໍ ຫຼືວ່າແນວໃດກໍຍັງບໍ່ທັນຮູ້. ແບບເຈົ້າຮູ້ຈັກໝູ່ຄູ່ເພິ່ນບໍ່? ໝູ່ຄູ່ແບບຜົວເກົ່ານີ້ນະ ຫຼືວ່າບໍ່ຮູ້ຈັກໃຜເລີຍກ່ຽວກັບໂຕເພິ່ນ? ຮູ້. ບໍ່ໄດ້ ບໍ່ໂທຖາມໝູ່ເຂົາເຈົ້າບໍ່? ໂທຖາມເພິ່ນກໍວ່າເມືອບ້ານບໍ່ມາເລີຍ ອອກແລ້ວວ່າ. ອອກແຕ່ທະຫານແລ້ວ. ເພິ່ນກໍບອກແຕ່ເທົ່ານັ້ນ. ແມ່ນ ເພິ່ນບອກແຕ່ເທົ່ານີ້. ນາຍຂອງເພິ່ນກໍວ່າ ອັນ ເຂົາໜີແລ້ວຈາກຄ້າຍ. ເອົ້າ ເປັນແນວນັ້ນເນາະ. ໜີແລ້ວອອກແລ້ວ. ແບບເຂົາຂຽນໃບລາອອກຈັກເທື່ອ? ຈັກແຫຼະ ບໍ່ຈັກ. ເພິ່ນບອກແຕ່ເທົ່ານີ້ຕິ? ແມ່ນ. ເພາະວ່າຄ້າຍນີ້ເຂົາຊິຍົກຄ້າຍວ່າ. ຈັກຊິໄປນຳຢູ່ໃສບັດນີ້ ອຸກເລີຍເນາະ. ຈັກ ບໍ່ຈັກ ບໍ່ຈັກບ່ອນນຳ. ຄວາມໝາຍວ່າແບບຕອນແລກໆຫັ້ນນະເນາະ ກໍຄິດວ່າຊິໄປນຳຢູ່ໃສ ແລ້ວກໍຄິດຢູ່ລະວ່າເນາະ. ເຈົ້າ. ຄິດຢູ່. ພໍທີ່ນີ້ນະມັນດົນໄປແລ້ວ ຮູ້ສຶກວ່າມັນຢູ່ຄົນດຽວໄດ້ແລ້ວບັດນີ້ເນາະ. ໂດຍ. ກໍເລີຍ ເພິ່ນອາດຈະເວົ້າບໍ່ເກັ່ງເນາະທຸກຄົນ ກໍເລີຍວ່າສາວປຽງອາດຈະເວົ້າຫຼາຍກ່ອນເພິ່ນແດ່ຈັກໜ້ອຍ. ມີແຕ່ວ່າເປັນປະມານນັ້ນແຫຼະເນາະ. ສຳລັບຄົນໃດທີ່ວ່າຢາກທັກມາຫຼິ້ນກໍສາມາດທັກມາໄດ້ ທາງເພິ່ນກໍຍິນດີຕ້ອນຮັບ ຫຼືວ່າຍິນດີທີ່ຈະສຶກສາດູໃຈເນາະ. ໂດຍ. ມື້ກີ້ນີ້ນີ້ກໍຍັງບໍ່ທັນໄດ້ແຕ່ງຊ້ຳ. ຍື່ນຄ່າດອງນີ້ຍື່ນເທົ່າໃດ? ຕອນຂໍ ບໍ່ໄດ້ຂໍນະ ບໍ່ໄດ້ຂໍ. ແບບຢູ່ກິນນຳກັນຊື່ເນາະ. ມີແຕ່ເງິນອັນເພິ່ນມາອັນຂໍກະເທົ່າໃດ 35 ພັນ 35 ແສນຊີ້ແຫຼະ. 350,000 ບໍ່ຈັກ ຊິບໍ່? 3 ແສນຊີ້ແຫຼະ. ຢາກລົງເນາະ. ແມ່ນ. ບໍ່ເປັນຫຍັງ ໂອເຄ ມີແຕ່ວ່າເລີ່ມຕົ້ນຊີວິດໃໝ່ ລອງເບິ່ງກ່ອນ ໄດ້ຫຼືບໍ່ໄດ້ກໍລອງເບິ່ງ ບາງທີເນື້ອຄູ່ເຮົາເນາະ. ໂດຍ. ສຸດທ້າຍນີ້ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຫາຢູ່ບໍ່? ບໍ່ ບໍ່ມີເນາະ. ໂດຍ. ໂອເຄ ສຳລັບຄລິບນີ້ສາວບຸນປຽງ ແລະກະສາວໂສດຈະໄດ້ຂໍໂຕຈົບໄວ້ກ່ອນເດີ. ມື້ໜ້າມື້ໃນຖ້າວ່າມີວຽກມີງານຈັ່ງມາຫາເພິ່ນໃໝ່ເນາະ. ໂດຍ ສະບາຍດີ. ສະບາຍດີ.